ສະບາຍດີເບິດທຸກຜູ້ທຸກຄົນ. ສະບາຍດີຈີນີ້. ສະບາຍດີ. ສະບາຍດີໄຊສົມບັດ. ສະບາຍດີ ຊາລີ. ມື້ນີ້ໄປໃສມື້ນີ້ນະ? ໄປຮ້ອງເພງ. ໄປຮ້ອງເພງຢູ່ໃສ? ຢູ່ໃນເມືອງ. ຢູ່ໃນເມືອງ ຢູ່ໄອເຕັກເນາະ. ມື້ນີ້ພາທຸກຄົນໄປເບິ່ງການປະກວດຮ້ອງເພງຂອງນ້ອງໆນັກຮຽນມັດທະຍົມຕົ້ນຍາງສູງ ສາມຄົນນັ້ນແຫຼະ ມີຈີນີ້ ໄຊສົມບັດ ແລ້ວກະຊາລີເນາະ ຢູ່ສະຫວັນໄອເຕັກມື້ນີ້ເນາະ. ຊິເປັນຈັ່ງໃດກະໄປເບິ່ງນຳກັນເນາະ. ຕອນນີ້ກຳລັງເດີນທາງເນາະ ອອກຈາກບ້ານຫຼາຍໆກິໂລແມັດເຕີບຫັ້ນລະ. ພ້ອມຢູ່ບໍ່ໄຊສົມບັດ? ຈີນີ້ເດ້? ແລ້ວ ພ້ອມແລ້ວ. ຊາລີ ພ້ອມ ຊອບເບິ່ງດູແຫຼະ ພ້ອມນະ. ສະຫວັນໄອເຕັກ ຮອດທາງເຂົ້າແລ້ວ ຮອດທາງເຂົ້າແລ້ວ ນີ້ແລ້ວນະ. ໄປ ຫາລົງ ໄປພໍ້ກັບສົງຄາມ. ສົງຄາມ ອັນລາວຄາອັນນີ້ໃຫຍ່. ທາງເຂົ້າຫ້ອງນ້ຳກ່ອນໄດ້. ໄປ ມັນປວດຍ່ຽວແລ້ວ ໄຊສົມບັດປວດຍ່ຽວແລ້ວ ກົດດັນແຮງ. ນີ້ເຮົາມາຮອດແລ້ວເນາະ ນີ້ຄືສະຫວັນໄອເຕັກ ຢູ່ສະຫວັນນະເຂດ ບ່ອນທີ່ເຮົາຈະມາປະກວດຮ້ອງເພງມື້ນີ້ເນາະ. ນັກຮຽນເຮົາກໍກຳລັງລົງໄປລົດເນາະ. ໄປລໍເບິ່ງນຳກັນ. ຕອນນີ້ເຮົາກຳລັງຍ່າງເຂົ້າໄປໃນເຕັກເນາະ ເພື່ອໄປກຽມເນື້ອກຽມໂຕເນາະ. ນີ້ກຳລັງເດີນທາງໄປເວທີ. ນີ້ກໍເປັນຜູ້ເຂົ້າແຂ່ງຂັນຂອງເຮົາເນາະ ມິສເຕີໄຊສົມບັດ. ເປັນໃດ ຮູ້ສຶກຈັ່ງໃດ? ຕອນນີ້ຊິວໆ ຊິວໆ. ຈີນີ້ເດ້? ຮູ້ສຶກແບບວ່າຕື່ນເຕັ້ນໜ້ອຍໜຶ່ງ. ໜ້ອຍໜຶ່ງ. ລີເດ້? ຮູ້ສຶກວ່າສຽງຄັນໄດ້. ຕອນນີ້ເຮົາກຳລັງລໍຟັງເພິ່ນຜ່ານມາດຖານການໃຫ້ຄະແນນ ແລ້ວກະລໍຟັງທາງນ້ອງໆປະກວດຮ້ອງເພງເນາະ. ເຮົາມາລໍຟັງນຳກັນ. ເຂົາຫຼົງທຸ່ມເທຮັກຈົນໝົດໃຈ ນ້ອງເຈົ້າຈົ່ງສົງສານ ມອບຮັກບານມາໃຫ້ ຈະຖະໜອມຂວັນໃຈ ບໍ່ໃຫ້ປ່ຽນສີ ຂໍວອນຟ້າຍາມຝົນຊຸ່ມຊ່ຳໃຫ້ ເພື່ອເຮົາສອງດວງໃຈໄດ້ເສີດສຸຂີ ກຸຫຼາບເອີຍ ສວຍເບັກບານ ໃນອຸທະຍານຂອງຊີວິດ ເຈົ້າເປັນກຸລະສະຕີທີ່ງາມວິໄລ ຂໍວອນຟ້າຍາມຝົນຊຸ່ມຊ່ຳໃຫ້ ເພື່ອເຮົາສອງດວງໃຈໄດ້ເສີດສຸຂີ ກຸຫຼາບເອີຍ ສວຍເບັກບານ ໃນອຸທະຍານຂອງຊີວິດ ເຈົ້າເປັນກຸລະ ນີ້ ຈີນີ້ ມ.1 ກັບ 2 ນີ້ ຈີນີ້ນັ້ນ ໂສມໜ້າອັນດັບສາມ ແມ່ນອີ່ຫຼີນະ ຈະມາເບິ່ງວ່າອັນດັບທີໜຶ່ງຈະຕົກເປັນຂອງໃຜ ອັນນັ້ນ ລະຫວ່າງສູງນາກັບມັດທະຍົມຕົ້ນ ມາລຸ້ນນຳກັນ ມາລຸ້ນກັນ ເຫຼືອຈີນີ້ກັບ ອັນດັບທີໜຶ່ງໄດ້ແກ່ ໃຜຈະໄດ້ໜຶ່ງ ໃຜໄດ້ໜຶ່ງ ເອົາເລີຍ ຈີນີ້ ສອງ ກໍ ໂຮງຮຽນ ມ.ຕ.ຍັງສູງ ໂຮງຮຽນ ເສັດ ເສັດແທ້ໆ ໂຮງຮຽນສຸນັນທາ ນີ້ ໂອ້ຍ ຄະແນນລວມ 299 ເພື່ອຫົວໃຈເຮົາເປັນວິນ ແລະ ອັນດັບທີສອງກໍໄດ້ແກ່ ນາງຈີນີ ອິນຕະປັນຍາ ຈາກ ມ.ຕົ້ນຍາງສູງ ນີ້ ຄະແນນລວມ 287 ຄະແນນເນາະ ເຊີນກ້າວຂຶ້ນທາງໜ້າເລີຍເນາະ ນີ້ ທັງອັນດັບໜຶ່ງ ແລະກະອັນດັບ ເຫັນບໍ່ ເຫັນບໍ່ ຖືວ່າ ມິສຈີນີເນາະ ໄດ້ອັນດັບທີສອງເດີ ມາຈາກມັດທະຍົມຕົ້ນຍາງສູງ ຜູ້ເສື້ອຂາວນະ ຮອງຊະນະເລີດອັນດັບສອງ ແລະ ຮອງຊະນະເລີດອັນດັບໜຶ່ງ ແລະກະຊະນະເລີດເນາະ ອໍ ຈະເປັນພິທີການມອບຖ້ວຍ ທີສອງ ເຊີນນ້ອງນ້ອຍ ເກືອບແມ່ນທີໜຶ່ງ ຢ່າງໜ້ອຍເຮົາກໍໄດ້ຖ້ວຍຄືນເມືອມື້ນີ້ ເອົາ ເຊີນນ້ອງນ້ອຍທີ່ໄດ້ທັງສາມອັນດັບເນາະ ຍັບລົງມາຄືນໝ່ອງເກົ່າເນາະ.